ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ກໍພົບກັບສາວໄຂ່ຄືເກົ່າເນາະ. ມື້ນີ້ສາວໄຂ່ຊິພາພໍ່ແມ່ພີ່ນ້ອງມາແກງໄຕໄກ່ເນາະ, ແກງໄຕໄກ່ໃສ່ຜັກກາດ ແລ້ວກະແກງໃສ່ຫຍັງແດ່ ໄປຮັບຊົມກັນເດີເນາະພີ່ນ້ອງເນາະ. ໄປເຮັດຊ່ອຍສາວໄຂ່ເດີເນາະ, ແລ້ວກະເຮັດແລ້ວເຮົາກໍມາກິນນຳກັນເດີເນາະພໍ່ແມ່ພີ່ນ້ອງເນາະ. ນີ້ເນາະ ເຮົາມາຕຽມຂອງເລີຍເນາະ. ຜັກສາວໄຂ່ກໍບໍ່ມີຫຍັງຫຼາຍດອກ, ສາວໄຂ່ມີຜັກກາດເນາະ, ແລ້ວກະຜັກກາດ ສາວໄຂ່ມີຜັກກາດ ແລ້ວກະຜັກແຄອ່ອນຫັ້ນນະ. ນີ້ສາວໄຂ່ໄດ້ຜັກແຄອ່ອນມາເນາະ, ຜັກແຄອ່ອນ ແລ້ວກະຜັກກາດສອງຢ່າງເນາະ, ແລ້ວກະມີຜັກອີ່ຕູ່. ສາວໄຂ່ບໍ່ໄດ້ເຈາະຈົງເດີວ່າຕ້ອງໃສ່ຜັກກາດ ຫຼືໃສ່ຜັກແຄເນາະ, ມີຜັກຫຍັງເຮົາກໍໃສ່ອັນນັ້ນເນາະ. ແຕ່ວ່າສາວໄຂ່ມີຜັກກາດກັບຜັກແຄ ສາວໄຂ່ກໍຊິໃສ່ອັນນີ້ເນາະ. ບາງຄົນເຂົາອາດຊິແບບບໍ່ໃສ່ຜັກກາດກໍໄດ້ເນາະ, ຫຼືວ່າເຂົາບໍ່ໃສ່ຜັກແຄ ແລ້ວເຂົາໄປໃສ່ຜັກແນວອື່ນ ຍ້ອນບັກອື ຫຼືວ່າຜັກແນວອື່ນໄປເນາະພີ່ນ້ອງເນາະ, ໃສ່ໄດ້ເບິດເນາະ. ແຕ່ວ່າສາວໄຂ່ມີຜັກກາດກໍໃສ່ຜັກກາດເນາະ, ມີຜັກແຄກໍໃສ່ຜັກແຄ. ກໍມີສ່ຳນີ້ແຫຼະຜັກເຮົາເນາະ, ກໍບໍ່ມີຫຍັງຫຼາຍ, ເຮົາມີສ່ຳໃດກໍກິນສ່ຳນັ້ນເນາະ. ກໍມີເຫັດເນາະ, ສາວໄຂ່ຊິໃສ່ເຫັດໄປນຳ. ສູດນີ້ກໍເປັນສູດຕາມໃຈສາວໄຂ່ເອງເນາະ, ສູດຕາມໃຈຄົນເຮັດ ພໍ່ແມ່ພີ່ນ້ອງ, ສູດຕາມໃຈຄົນເຮັດ ສູດຕາມໃຈຄົນກິນເນາະ. ຊິມເບິ່ງ. ຮູ້ສຶກວ່າມັນຂາດຄວາມນົວ, ແລ້ວສາວໄຂ່ຊິໃສ່ເກືອໄປເນາະ. ໃສ່ເຫັດ. ມາເດີ ມາເດີ ມາກິນນຳສາວໄຂ່ເດີ ແລ້ວນະພີ່ນ້ອງ. ມື້ນີ້ສາວໄຂ່ກໍບໍ່ໄດ້ກິນເຂົ້າໜຽວເນາະ, ກິນເຂົ້າຈ້າວ ກິນເຂົ້າຫຸງ. ສຳລັບຄລິບນີ້ສາວໄຂ່ກໍຊິພໍແຕ່ສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບ ແລະ ສູ້ຕໍ່ເນາະພີ່ນ້ອງເນາະ. ສາວໄດ້ເມືອບ້ານເນາະ. ບາຍບາຍ ພົບກັນຄລິບໜ້າເດີ ສະບາຍດີ. ຊີມແກງເຫັດເດີພີ່ນ້ອງ.